ແຊນໄດ້ແຈ້ງໄປເມື່ອວານນີ້ເນາະ ວ່າຈະຫາທີມງານມາມ້າງເລົ້າຊ່ອຍພີ່ນ້ອງເອີຍເນາະ ມ້າງເລົ້າຊ່ອຍພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນ. ມື້ນີ້ກໍຫາທາງທີມງານເນາະ ທາງບ່າວຈິດ ບ່າວຕ້າ ບ່າວຄຳ ບ່າວສາລີ ມາມ້າງຊ່ອຍ ແລ້ວກໍທາງຕູ້ອ້ວນ ແລ້ວກໍພໍ່ເຖົ້າໄຊເນາະ ແລ້ວກໍມີອັນຜູ້ທີ່ວ່າດຳນານຳອີກເມື່ອວານນີ້ເນາະ. ປາໂທ້ ສະບາຍດີເດີ. ປາ ເປັນໃຫຍ່ດີເນາະ. ຖືວ່າມ້າງເລົ້າພີ່ນ້ອງເອີຍເນາະ. ຖາມວ່າມ້າງເຮັດຫຍັງພີ່ນ້ອງເອີຍເນາະ ມື້ນີ້ມີຄຳຕອບພີ່ນ້ອງເອີຍ. ຖາມວ່າທາງ FC ເພິ່ນຖາມມາວ່າ ບ່າວແຊນມ້າງແລ້ວເຮັດຫຍັງເນາະ ສາເຫດເນາະ. ກໍພໍດີວ່າຈະແຈ້ງເລີຍພີ່ນ້ອງເນາະ ຈະແຈ້ງ FC ເຮືອນຫຼັງນີ້ນະ ທາງແມ່ຮັກພີ່ນ້ອງເນາະ ທາງແມ່ຮັກບ່າວແຊນນີ້ແຫຼະ ເພິ່ນຈະສ້າງໄວ້ຊີ້ນະ ສ້າງໄວ້ມາຢູ່ມາພັກເຊົາ ແລ້ວກະມາພັກເຊົາລ່ຳເດືອນລ່ຳໃດ ແລ້ວກະແມ່ນກັບໄປຄືເກົ່າຊີ້ນະ. ແບບເວລາເພິ່ນມາບ້ານນະ ເພິ່ນຈະມາພັກຢູ່ນີ້ ອາດຈະມາພັກຢູ່ເຮືອນບ່າວແຊນນີ້ພີ່ນ້ອງ. ແລ້ວກະເພິ່ນຈະເຮັດເຮືອນພໍໄດ້ຢູ່ຊີ້ນະ ກໍບໍ່ໄດ້ວ່າດັງໃຫຍ່ອີ່ຫຼີດອກພີ່ນ້ອງເອີຍເນາະ. ປະມານແມ່ນ 6 ຄູນ 7 6 ຄູນ 7 ພີ່ນ້ອງເອີຍ. ແລ້ວກະມູນຄ່າທີ່ວ່າບ້ານທີ່ເຮົາອັນເບິ່ງໃນແບບເນາະ ເພາະວ່າຊິທາງບໍລິສັດເພິ່ນມາເຮັດເດ້. ບໍລິສັດບໍ່? ທາງບໍລິສັດຫວຽດພີ່ນ້ອງເອີຍເນາະ. ແມ່ນ ເພາະວ່າຕອນນີ້ກະແມ່ນໄດ້ຈອງຫຍັງຮຽບຮ້ອຍແລ້ວ ແລ້ວກະຄຸຍກັນຮຽບຮ້ອຍແລ້ວ ມີແຕ່ວ່າເຮົາມ້າງເລົ້າ ແລ້ວກະລໍເພິ່ນມາວັດແທກ. ມາຫາບໍ່ທັນເລີຍ ຫາຢູ່. ໂດຍ ມູນຄ່າທີ່ວ່າເຮັດເຮືອນນີ້ ຕາມທີ່ເຮົາຄຸຍກັນໄວ້ນະ ແມ່ນເສັດເບິດເລີຍ ແລ້ວລ້າງຕີນຂຶ້ນຢູ່ນະ ແມ່ນມູນຄ່າແມ່ນ 335,000 ບາດພີ່ນ້ອງເອີຍເນາະ. ອັນນີ້ຄືແລ້ວເບິດເລີຍ ມີຫ້ອງນອນ ມີຫ້ອງນອນ ຫ້ອງໂຖງໜຶ່ງ ແລ້ວກະກັບມີລະບຽງໜຶ່ງພີ່ນ້ອງເອີຍເນາະ. ປະມານນັ້ນພີ່ນ້ອງເອີຍ ແຕ່ວ່າທາງໃນ ພາຍໃນນີ້ແມ່ນເສັດແລ້ວເບິດເລີຍ. ເອົາ ພີ່ນ້ອງເອີຍ ເປີດຄລິບມາມື້ນີ້ກະນີ້ເດີພີ່ນ້ອງເດີ ທີ່ວ່າວຽກທີ່ວ່າທາງບ່າວແຊນໄດ້ແຈ້ງໄປເມື່ອວານນີ້ເນາະ ວ່າຈະຫາທີມງານມາມ້າງເລົ້າຊ່ອຍພີ່ນ້ອງເອີຍເນາະ. ມ້າງເລົ້າຊ່ອຍພີ່ນ້ອງເອີຍ ຫຼາຍຜູ້ຫຼາຍຄົນ. ມື້ນີ້ກະຫາທາງທີມງານເນາະ ທາງບ່າວຈິດ ບ່າວຕ້າ ບ່າວຄຳ ບ່າວສາລີ ມາມ້າງຊ່ອຍ ແລ້ວກະທາງຕູ້ອ້ວນ ແລ້ວກະພໍ່ເຖົ້າໄຊເນາະ ແລ້ວກະມີອັນຜູ້ທີ່ວ່າດຳນານຳອີກເມື່ອວານນີ້ເນາະ. ປາໂທ້ ສະບາຍດີເດີ. ປາ ເປັນໃຫຍ່ດີເນາະ. ສະບາຍດີ ສະບາຍດີ. ໂອ້ ຫ້າມໄປໄດ້ນະ ໄປໃສນະ ແຕກບໍ່? ພີ່ນ້ອງເອີຍເນາະ ຕອນນີ້ກະຖືວ່າມ້າງເລົ້າພີ່ນ້ອງເອີຍເນາະ. ຖາມວ່າມ້າງເຮັດຫຍັງພີ່ນ້ອງເອີຍເນາະ ມື້ນີ້ມີຄຳຕອບພີ່ນ້ອງເອີຍ. ຖາມວ່າທາງ FC ເພິ່ນຖາມມາວ່າ ບ່າວແຊນມ້າງແລ້ວເຮັດຫຍັງເນາະ ມື້ນີ້ກະຖືວ່າມີຄຳຕອບພີ່ນ້ອງເອີຍ. ດຽວຈະສະຫຼຸບເນາະ ດຽວຈະສະຫຼຸບໃນທ້າຍຄລິບພຸ້ນແຫຼະພີ່ນ້ອງເອີຍ. ໂທ້ເນາະ ຫຍ້າກໍຫຼາຍພີ່ນ້ອງເອີຍ ເບິ່ງແດ່ເນາະ ຫຍ້າຕອງ ຫຍ້າຕອງກໍຫຼາຍນີ້. ຕົ້ນໝອກຕົ້ນໄມ້ ຕົ້ນດາວເຮືອງບໍ່ເປັນຮອດຫຼອກ. ຫາຫຼາຍຜູ້ຫຼາຍຄົນພີ່ນ້ອງເອີຍ ມ້າງຊ່ອຍເນາະ. ໂທ້ ໄວດີເນາະ ໄວດີເດີ. ໂອ້ ເປັນໃດເດ້ເນາະ ດຳໄຮ່ດຳນາ ແລ້ວລະບໍ່? ແມ່ນແລ້ວ ພໍນິດໆໜ້ອຍໆ. ນ້ຳກໍເບິດເນາະ ເບິດ ນ້ຳກໍເບິດ. ໂອ້ ມີແຕ່ດູດເອົາ ນ້ຳກໍ ຂົ້ວເອົາ ຂົ້ວເອົາໂຕທຸກມື້ວານນີ້ແຫຼະ. ຮະ? ຂົ້ວເອົາ ຂົ້ວເອົາ ຂົ້ວຈືນ ຂົ້ວຈືນເນາະ. ຊິໄດ້ເອົາໄດ້ເນາະ. ກຳລັງມາແຕ່ຕະຫຼາດ ບໍ່ແຊນກັນພີ່ນ້ອງເອີຍເນາະ. ກຳລັງມາແຕ່ຕະຫຼາດ ມາແຕ່ຊື້ຢູ່ໄດ້ກິນພີ່ນ້ອງເອີຍ. ເວົ້າແບບ ໂອ້ ດຽວເວົ້າວ່ານີ້ວ່າ ເຮີ້ຍ ຈະໄປໃສເດີ ແຕ່ເຮົາວ່າ ໄຮ່ຢູ່ນາແຫຼະ ເມືອບ້ານໝູ່ແລ້ວເບິດເລີຍ. ບຸກດຳນາກ່ອນຕິບໍ່? ບຸກດຳນາກ່ອນບໍ່? ມາເຫັນໝູ່ແລ້ວຕົກໃຈເດ້. ໝູ່ໄປດຳນາ ພີ່ນ້ອງ ເຂົ້າມາແລ້ວມັນມີພື້ນເຮົາ ມັນ ມັນຕ້ອງອອກງ່າຍຢູ່ບໍ່? ຮະ? ຕ້ອງອອກງ່າຍຢູ່ບໍ່ວະ? ເອີ ກໍງ່າຍຢູ່. ສະບາຍດີ ສະບາຍດີເດີ ທາງນີ້ເດີ. ໂຕເນາະ. ເອີ ມື້ນີ້ມາມ້າງເລົ້າພໍ່ເຖົ້າແລ້ວບາດນີ້ເນາະ. ມ້າງເລົ້າ. ຮະ? ເອີ ໃຄຢູ່ ພໍ່ເຖົ້າມ້າງເອງເນາະ. ພໍ່ເຖົ້າວ່າຄັນຊິມ້າງນີ້ໃຫ້ມ້າງເອງ ບໍ່ເຮັດກັບມືເດ້. ເອົາ ລູກເຂີຍບໍ່ເປັນຫຍັງດອກ ເຮົາກໍໃນເມື່ອເຂົາໃຈດີ ເຂົາໃຈດີແລ້ວອະ ຈະເປີດຮ້ານເບິດມື້ນະມື້ນີ້ ປິດຮ້ານແລ້ວນະ ເນາະ. ເອີ ຈະເປີດເບິດມື້ຮ້ານນະ. ເອີ ເຂົ້າຍໍລົງຮຽບຮ້ອຍແລ້ວເນາະ ເຂົ້າເນາະ. ເອີ ລົງແລ້ວຮຽບຮ້ອຍແລ້ວ. ເອີ ຍໍເຂົ້າເວດໃນໄດ້ພີ່ນ້ອງເອີຍ. ເຂົ້າກໍຍັງບໍ່ຫຼາຍສອບເນາະ. ຍັງຈັກສອບ? 20 ບໍ່? 20 ປາຍນີ້. ເອີ ຍັງ 20 ປາຍສອບ. ແມ່ນ. ບໍ່ໄດ້ນັບໄດ້ໝູ່ 22 23 ນີ້ແຫຼະ. ວ່າຢູ່ວ່າມ້າງເລົ້າເຂົ້າຄືເປັນເຂົ້າອະ. ເອົາ ເຂົ້າເພິ່ນນະເມດເນາະ. ບໍ່ ບໍ່ ເຈົ້າມາຊ້າ. ເອີ ໂອ້ ເທົ່າທີ່ຂ້ອຍປັນກັນພຸ້ນຊິຫາສອບພຸ້ນ. ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ. ຕອນນີ້ກໍກຳລັງມ້າງພີ່ນ້ອງເນາະ ກຳລັງ ໂອ້ ໄດ້ເຕີມໄດ້ເພິ່ນ. ມັນຕ້ອງຂຶ້ນເອົາກັນໝົດ. ຮະ ມັນຕ້ອງຂຶ້ນເອົາກ່ອນ ຕົວນີ້ເປັນ ເອີ ຕົວນີ້ເປັນກະສອບເດີ. ດຽວຊິຖ່າຍບັນຍາກາດໃຫ້ພີ່ນ້ອງເບິ່ງກ່ອນພີ່ນ້ອງເອີຍເນາະ. ກໍຫຼາຍຄູ່ຫຼາຍຄົນຢູ່ທີ່ວ່າມາຊ່ອຍມື້ນີ້ກະ ຫຼາຍຄູ່ຫຼາຍຄົນມາຊ່ອຍກັນ. ພື້ນນີ້ອັນນັ້ນເປັນຫຍັງດູ ພື້ນນີ້ຂ້ອຍວ່າເອົາສ່ວນເທິງນີ້ລົງກ່ອນນີ້ ມັນຈັ່ງບໍ່ຢ້ານເດ້. ເອີ ມັນກໍບໍ່ຢ້ານດອກທາງນັ້ນນະ ເພາະເຮົາກ່ອນຢູ່ພຸ້ນຢູ່ແລ້ວ ເພາະ ຂີ້ຝຸ່ນນີ້ກໍບໍ່ທຳມະດາເນາະ ຂີ້ຝຸ່ນເນາະ. ໂອ້ຍ ເບິດຕົວນັ້ນ. ເອີ ສະສົມເນາະ ມັນສະສົມຫຼາຍປີເດ້. ໂຕ ເອົາ ສະບາຍດີ ສະບາຍດີເດີ. ເອົາ ຖ່າຍບັນຍາກາດໃຫ້ພີ່ນ້ອງເບິ່ງກ່ອນ ພີ່ນ້ອງເອີຍເນາະ. ແມ່ນນະ. ໄດ້ຈັກປີແລ້ວເລົ້ານີ້? ປະມານ 4-5 ປີນີ້ແຫຼະ. ເອີ 4-5 ປີ. 4-5 ປີ. ເຈົ້າຍັງຢູ່ໄທພຸ້ນເດ້ນີ້ນະ ຝາກເງິນໃໝ່ເຮັດນີ້ເລົ່ານະ. ກະມື ເອີ ໃຫ້ຊື້ ເລົ່າເຖົ້າຫາເງິນລູກເຂີຍເຮັດກັນ. ແໝ ເລົ່າເຖົ້າ ເລົ່າເຖົ້າເລີຍ ໃຫ້ກູຊື້ໄມ້ຊື້ຕອກນະ. ເອີ ເບິດ 2-3 ໝື່ນພຸ້ນເດ້. ເອີ ຂະໜາດເລົ່າເດ້ເນາະ. ເອີ ເລົ່າເດ້. ເອີ ຊື້ເບິດເດ້. ມີແຕ່ຊື້ກໍຊື້ເນາະ. ເອົາ ມີບໍ່ໄມ້ມະນາວ ບໍ່ມີລູກ. ນັບແຕ່ຕົ້ນເສົາຕົ້ນຫຍັງຊື້ເບິດບາດ. ເອີ ເອີ ເສົາໜຶ່ງ ເສົາໜຶ່ງ 500. ເອີ ບໍ່ຕາຄືເຫັນດຳນາເດ້ ແລ້ວລະບໍ່? ເອົາແລ້ວວ່າເທະ ດຳນາສອງມື້ແລ້ວລະບໍ່ເຈົ້າ? ເດີ ໄວແລ້ວເພິ່ນນະ. ແມ່ນແຫຼະ ນ້ຳລາຍ. ເອີ ຈ້າງແຫຼະ ເຂົາເຖົ້າຈ້າງ. ໂອ້ ໝູ່ໃນແປດນີ້ບັກໃຫຍ່ເນາະ. ດຽວດຳນານີ້ແຫຼະ 300 ກວ່າມັດ. ນ້ຳມັນນັ້ນຫັ້ນ ໝູ່ໃນຂີ້ຝຸ່ນນະພີ່ນ້ອງ. 300 ກວ່າມັດ. ແຕ່ວ່າໄມ້ນີ້ກໍມີຄັດເລືອກມາ ຍັງມີແຕ່ໄມ້ດີໆເດ້ເນາະ. ມັນທົ່ງນະໄດ ມັນທົ່ງນະ ມັນກໍຕັ້ງຂ້ອຍດຳມື້ດຽວແລ້ວເນາະ. ເອີ ເລົ້ານີ້ກໍບໍ່ໄດ້ວ່າ ມັນກໍມີຮູບແບບເຮັດຄືກັນໄດ໋ນີ້ເນາະ. ນີ້ເພິ່ນກົບໄມ້ພີ່ເນາະ ບໍ່ວ່າຈະເອົາມາຊ້ອນໆກັນ ຕ້ອງໄດ້ກົບຂອບນີ້ເນາະ. ເລື່ອມເນາະ. ເອີ ມາພີ່ນ້ອງ ພວກນີ້ ພວກນີ້ຫຍ້າກໍຫຼາຍຊ່ຳພີ່ນ້ອງເອີຍ. ແລ້ວກໍຊິເອົາພ້າມາຜ່າມາຖາງເນາະ ຫຍ້າມັນຈະຫຼາຍ ຢ້ານແຕ່ງູຫັ້ນແຫຼະ. ໂອ້ ຫຍ້າເຕັມເລີຍພີ່ນ້ອງເອີຍເນາະ ປະມານນີ້ ພາກັນຂົນໄມ້ໄປໄວ້ພີ່ນ້ອງ ມ້າງແລ້ວກະ ອໍ ມັນຈະເປັນໂພນໃນໜ້ອຍໜຶ່ງເດີພີ່ນ້ອງເອີຍ ຢູ່ນີ້ເນາະ ມັນຈະເປັນໂພນແຈນີ້. ກໍຖືວ່າຍັງກວ້າງເຕີບຢູ່ ມີເສົາໄຟແດ່ພີ່ນ້ອງເອີຍ ມີເສົາໄຟຢູ່ໃນນີ້ເນາະ ເສົາໄຟ. ມ້າງເລົ້າອອກກໍຄືຊິແປນກວ້າງເຕີບຢູ່ດອກພີ່ນ້ອງເອີຍ. ເອົານີ້ ເອົາເລົ້ານີ້ກໍຄືກວ້າງເຕີບເດ້ເນາະ ວ່າຊີ້ເນາະ. ມັນຫຸ້ມນຳກັນນະ ຮະ ມີນີ້ຊື້ ຮະ ບັດເຮົາອອກແລ້ວມັນກໍຄືກັນ ໂລ່ງຢູ່ເນາະ ມັນກໍເຕີບ ມັນກໍເລົ້າກັບພວກໃຫຍ່ໜຶ່ງເນາະ. ເອີ ແຈມັນປະມານນີ້ ມັນກໍມີໂຊນ ມີກອງດິນຊາຍອີກເດ້. ຂ້ອຍຊວນມາໄວ້ຕອນນັ້ນເດ້ນີ້. ບໍ່ຄຳ ເປັນໃດ ດຳນານະ ໃກ້ແລ້ວບໍ່? ຍັງແຫຼະເນາະ ຍັງອີກປະມານທິດປາຍ. ປາໂຕ ເຮີ້ຍ ບໍ່ຫວ່ານເອົາ ຫວ່ານເອົາ ນີ້ຄືໄດ້ຫຼາບຫຼາຍແທ້. ຫວ່ານເອົາສອງຄົນເດ້. ເອີ ເຖິງ ຕາມສອງຄົນ. ເອີ ນ້ອຍເນາະ ອັນນັ້ນອັນນີ້ຢູ່ວ່າ ຍັງເອີງ ໜ້າກູເບິດບາດນີ້. ເອົາ ພີ່ນ້ອງເອີຍເນາະ ມື້ນີ້ກະຂໍເຮືອຂໍແຮງທີມງານ ພີ່ນ້ອງເອີຍເນາະ ມາຊ່ອຍ. ເອີ ໂຕ ຫຍ້າກັບມຶງແດ່ ຫຍ້າກັບໂລກຊ້ຳບໍ່? ໂອ້ໂຕ ຮະ ເອົາອັນບັກສີດຢາສວນມັນເດ້ ຫວາ ຕັດ ເອົາ ເຫັນລາວສີດແລ້ວຕາຍເບິດເດ. ບໍ່ ອີ່ຫຼີ. ເອີ ສາວໄລເອົາລົງເດ້. ເອີ ຕາຍອີ່ຫຼີເດ້ ໃຫຍ່ໆ. ເອີ ເຂົາສີດສວນມັນ ມັນຫັກເຂົ້ານະ ແມ່ນລະວະ ເຂົ້າກໍຕາຍຄືກັນ ແມ່ນລະວະ ແນະນຳລາວສີດນີ້ໄດ້. ອໍ ກະເບິ່ງກ່ອນນີ້ວ່າຊິເຮັດແນວໃດນີ້ ພີ່ນ້ອງເອີຍເນາະ ເພາະວ່າ ສີດນີ້ຕາຍຮອດເຫງົາເດ້ ເພິ່ນວ່າ. ອັນນີ້ນະ ເຮັດ ບັດເຮົາມີການກໍ່ສ້າງມັນກໍໝຸ່ນເບິດແລ້ວນີ້ນະ. ແມ່ນໆ ກໍຕົ້ນນ້ຳຢູ່ນີ້ກໍເຕັມເບິດເລີຍເນາະ. ເອົາ ມ້ຽນເຮົາ ມ້ຽນເຄື່ອງມັນກໍແປນແລ້ວເນາະ. ບັດເຮົາເຮັດອັນນີ້ນີ້ມັນກໍແປນເບິດແລ້ວນີ້ນະ. ເອີ ເກືອບມານີ້ ຖ່າຍທຳກັນຮຽບຮ້ອຍແລ້ວ. ພີ່ນ້ອງເອີຍເນາະ ໝຸ່ນເບິດນະ. ແລະຂໍເຮືອຂໍແຮງທີມງານມາຊ່ອຍກ່ອນມື້ນີ້ເນາະ. ແມ່ນ ເອີ ພຽງອັນນ່າ ຫຍັງ ຂ້ອຍກິນຫຼາຍກວ່າໝູ່. ໂອ້ຍ ເຍກີ້ ອໍ ໂຫ ເບິດແລ້ວເຫັນບໍ່ ເນາະ ແບບມ້າງມາແປນໂລດນີ້ເນາະ. ແປນເລີຍ ໃຊ້ເຈົ້າເອົາໄວ້ໃຊ້ນະ ຢູ່ແຈພຸ້ນວ່າ ໄປ ໄປເບິ່ງ ແປນຢູ່ນີ້ ຫົກຢູ່ພຸ້ນຍາວ. ໄປ ໄປເບິ່ງກ່ອນ ໄປເບິ່ງກ່ອນວ່າແຈໄດ້ນະ ໄປແຈໄດ້. ແຕ່ວ່າພໍ່ເຖົ້າເຈົ້າບອກວ່າມາທີ່ໄປທີ່ນີ້ກໍໄດ້ຂຶ້ນແລ້ວ ໄດ້ບໍ່? ວ່າທີ່ຢູ່ ດູພີ່ນ້ອງ ສະບາຍດີເດີ. ອັນນີ້ກໍ ສະບາຍດີເດີ ແມ່ຄົວພີ່ນ້ອງເນາະ ກຳລັງເຮັດແນວຢູ່ແນວກິນ ຊື້ຊີ້ນມາລາບ ວ່າຊິໄປເອົາ ມັນວ່າຫຍັງ ເປັດປັກກິ່ງກະ ປັກກິ່ງກະມັນບໍ່ທັນ ເອີ ຈອງກ່ອນ ບໍ່ທັນ ກໍຊິເອົາແບບເມນູແບບງ່າຍໆກ່ອນ ພີ່ນ້ອງເອີຍເນາະ. ເອີ ໂດຍ ເອົາມາພີ້ກ່ອນ ມາພີ້ກ່ອນ. ໂອ້ ມາໄວ້ພີ້ບໍ່? ໂອ້ ຮະ ເອີ ລຽງໄວ້ແບບຊີ້ໄດ້ ໄມ້ແປ້ນມັນເດ້. ເອີ ໄວ້ນີ້ພີ່ນ້ອງເອີຍ ເພາະວ່າສ່ວນນີ້ມັນລັກຮົ້ວກັບເພເບິດແຫຼະ ນີ້ກໍໄດ້ນະ. ແລ້ວເຈົ້າຊິເອົາໄປພຸ້ນຫຼາຍແລ້ວບໍ່ຈິດ ມັນບໍ່ລົ້ມບໍ່? ໂອ້ຍ ບໍ່ລົ້ມເນາະ. ແມ່ນເນາະ. ໂອເຄ ໄດ້ແລ້ວ ໄດ້ແລ້ວ ບໍ່ໄປຮອດພຸ້ນກໍຢ່າວ່າຈິດ ໄດ້ແລ້ວ. ເກັບເຄື່ອງພີ່ນ້ອງເອີຍ ແຈໝ່ອງໃດ ມັນວາງໄດ້ກໍວາງໄປກ່ອນ. ໂອ້ ທາງທີມງານເຮົາກັບພີ່ນ້ອງເອີຍ ສະບາຍດີເດີ. ບັນທຶກຄລິບຢູ່ບໍ່? ບັນທຶກຄລິບຢູ່ບໍ່ ບໍ່ຈິດນະ? ເອີ ອັນນີ້ກໍວ່າເວົ້າລະ ຜ່າຄາງ ລາວ ຜ່າຄາງລາວ. ໂອ້ ກະເທາະລາວ ຢູ່ໃນ ເຈົ້ານະ ເອີ ອັນນີ້ກໍຊິໄດ້ແກ່ນີ້ໄປຖິ້ມກໍບໍ່ທຳມະດາພີ່ນ້ອງເອີຍເນາະ. ບໍ່ມີຜູ້ຮັບຊື້ແກ້ວເນາະ. ມີຕອນຊ່ວງແລກ ຊິເອົາໄປຖິ້ມໃສເນາະ. ຊ່ວງແລກ ຊ່ວງແລກເຂົາຊື້ແລ້ວເຂົາໄປຂາຍໂລໜຶ່ງເທົ່າໃດ? ເອົາໄປ ບ່ອນຖິ້ມຂະຫຍະພຸ້ນແຫຼະ. 300 ກີບ. ໝ່ອງຖິ້ມຂະຫຍະເນາະ ດຽວຊິເອົາຕິດລົດໄປນຳ. ບ່ອນເພິ່ນຖິ້ມຂະຫຍະພຸ້ນແຫຼະ. ບໍ່ຄ່ອຍວ່າມັນຕ້ອງແມ່ນຢູ່ບ້ານເຮົາ. ປໍ ແປ້ນນີ້ມຶງນີ້ ເປັນບັກໃຫຍ່ໜຶ່ງບໍ່ຢູ່ ໃຫຍ່ດີ. ຕ້ອງຖາມສາມຄົນພຸ້ນຈັກ. ໂອ້ ແປ້ນດຽວ 70 ພັນ. ໂອ້ຍ ມາໃໝ່ເດີເວີຍ ບໍ່ມີຄົນນີ້. ໂອ້ ດ່ວນດີເນາະໄອ້ນີ້. ເອົາມາໄດ້ເກັບກ່ອນໃນມື້ນີ້ ດຽວເພິ່ນແປງ ມາວ່າທອດຢູ່ໃນນີ້ອີກ. ໂອ້ ຫຼາຍຄົນບໍ່ແພ້ລາວຜູ້ດຽວເນາະ. 20 ເປີເຊັນນີ້. ສະແດງວ່າຄົນລາວເຮົາ ເບິດແລ້ວໄມ້ກະ ຮະ ຫາອອກແຮງເທົ່າເຮັດໜຶ່ງ. ຍັງບໍ່ໄດ້ອອກແຮງຫຼາຍປານໃດບໍ່? ເບິດແລ້ວ. ໂອ້ ນີ້ແຫຼະ ຫຼາຍຄົນນະດີເວົ້າຢູ່. ຖິ້ມກອງໄວ້ກ່ອນເດ ໄປອິດສາວ່າ ຖິ້ມກອງກ່ອນແລ້ວຈັ່ງເອົາໄປເນາະ. ໄມ້ຈິກບໍ່ນີ້? ໄມ້ຈິກເດ້ເນາະ. ຈິກເບິດ. ອໍ ໄມ້ຈິກກັບໄມ້ແດງ ກັບໄມ້ແຕ້ນະ ມັນແຜ່ນຍາວໆ. ໂອ້ ແຜ່ນໜາ. ແຜ່ນນີ້ມັນອອກໄປແລ້ວ ຍັງດຳຢູ່ນີ້. ຕ້ອງເອົາຕົວນີ້ອອກກ່ອນ ຕົວຊ່ວງນີ້ແລ້ວກ່ອນ. ໂອ້ ມ່ວນເນາະ ຫຼາຍຄົນເນາະ. ໂອ້ ຫຼາຍຄົນເດ້. ມ່ວນໃດ໋. ອັນໜ້ອຍຄົນນະແນມພຸ້ນແນມພີ້ເນາະ. ເບິດຕົວເລີຍເນາະ. ເພາະວ່າຕອນໂດນຫຼາຍນະ ເຄື່ອງຫຍັງກໍແມ່ນມາ ເຄື່ອງນັ້ນເຄື່ອງນີ້ກໍມາໝູ່ໃສ່ນີ້ເບິດ ພີ່ນ້ອງເອີຍເນາະ. ເຄື່ອງມັນໂດດມາຮົກຢູ່ນີ້ບາດນີ້. ມ້າງນີ້ໄວ ມ້າງນີ້ເນາະ. ບັດເຮັດນີ້ດົນວ່າເຮັດນີ້. ບໍ່ ມ້າງແລ້ວເຮັດເລົ້າໃໝ່ບໍ່? ຮະ? ມ້າງແລ້ວເຮັດເລົ້າໃໝ່ບໍ່? ໃຫຍ່ກວ່າເກົ່າບໍ່? ບໍ່ແລ້ວເນາະ. ຮະ? ມ້າງແລ້ວກໍ ໂອ້ຍ ມັນບໍ່ມີໝ່ອງເຮັດຕິບາດນີ້ ຈັກຊິໄປເຮັດຢູ່ໃສ. ພີ່ນ້ອງເອີຍເນາະ ນີ້ເດ້. ຫຼາຍຄົນມາຊ່ອຍກັນ ພີ່ນ້ອງເອີຍ. ແຕກບໍ່? ອັນນີ້ພີ່ນ້ອງເອີຍ ແຕກບໍ່? ປີລະເທື່ອເດ້ ປີລະເທື່ອໄດ້ ເຈົ້າພໍ່ໄດ້ຢູ່ນຳກັນ. ຜູ້ໃດກໍສະຫຼະເວລາມາ ພີ່ນ້ອງເນາະ. ຊ່ວງນີ້ກໍດຳໄຮ່ດຳນາຍັງບໍ່ທັນໄດ້ແລ້ວ ແຕ່ລະຄົນກໍໄດ້. ມີຂອບໃຈຫຼາຍໆ ເພິ່ນມາຊ່ອຍມ້າງເລົ້າ ພີ່ນ້ອງເອີຍ. ຈຶ່ງເປິງບາດນີ້. ຫົວຊິງໄຄ ພີ່ນ້ອງເອີຍເນາະ ຫຍ້າເຕັມຢູ່. ເອົາຜ້າມາຖາງອອກໃຫ້ມັນແປນ. ແຕກເນາະ. ໄມ້ມັນກອບເດ້. ແຕກແລ້ວ ມັນແນວມັນຊົກລົງ. ສົ້ນທີ່ວ່າເຮົາເຮັດໃຫ້ມັນເກີຍກັນນະເນາະ. ເຮົາເກຍແລ່ນຂອບມັນເດ້ ໃຫ້ມັນສະຫຼຸບລົງແບບວ່າມັນແຈະ. ຕອນເຮັດນີ້ກໍຄືວ່າຖືວ່າເອົາແບບມາດຕະຖານ ແບບວ່າແບບຄືຊິບໍ່ໄດ້ມ້າງແລ້ວເນາະ. ໄປກັບແລ້ວຫວາ. ບໍ່ໄດ້ກໍຕອນເຮັດກໍເອົາຄັກໆແລ້ວ ບໍ່ໄດ້ກໍ ເຮັດແບບມາດຕະຖານແລ້ວ. ມາດຕະຖານເດ້ ຍັງ ໂອ້ ໂຕມາສວນບໍ່ນີ້? ຊົມສວນ ມາສວນ ຊົມສວນນີ້ ເບິ່ງແດ່ ເບິ່ງແດ່ ສວນເພິ່ນນະ. ສວນກໍຊົມສວນດຽວ. ບໍ່ ຮອດຍາມນີ້ມາລະຫຍ້າມັນຫຼາຍເດ້. ໂອ້ ຊິໄຄລາວງາມດີເນາະ. ນ້ຳນິດໜ້ອຍເດ້. ນີ້ ຫົວຊິງໄຄນະ ພີ່ນ້ອງເອີຍ. ຖືວ່າມັນເປັນໝ່ອງເກັບເຄື່ອງອີກກໍວ່າໄດ້ນະ ໝ່ອງນີ້ກໍໄດ້ ມີຫຍັງກໍເອົາໝູ່ຊະນີ້ເບິດ. ພີ່ນ້ອງເອີຍ ເອົາປະຕູອອກໄດ້ທາງນີ້ເນາະ ປະຕູເລົ້າ. ໃກ້ແລ້ວ ໃກ້ແລ້ວ ພີ່ນ້ອງເອີຍ. ຖາມເບິ່ງອັນ ໂທຖາມເບິ່ງນ້ຳທີ່ກະໂດດໄດ້ມານັ້ນຕິ. ຈັກວ່າລາວຊິໄດ້ມາມ້າງຊ່ອຍເນາະ. ນີ້ພີ່ນ້ອງເອີຍ ຍາວເນາະ. ພີ່ນ້ອງເອີຍ ປະມານນີ້ແຫຼະ ບໍ່ຄຳ ເປັນຈັ່ງໃດ? ຮ້ອນ ຮ້ອນບໍ່? ດຳນາເດ້ຊະ ດຳນາເດ້ ແດດ ດຳນາແດດ ແດດຈັ່ງຮ້ອນ ໝາດເບິດເລີຍ ໝາດເບິດເລີຍຕິ ໝາດເບິດເລີຍ ໂອ້ຍ ຄັກເລີຍດີ ພຸ້ນແຫຼະ ນາແລ້ວພຸ້ນແຫຼະ ຊິເຫັນ ຟື້ນຟູໃໝ່ບໍ່? ຊ່ວງນີ້ຢ່າມັນ ຕາກໄວ້ກ່ອນເນາະ ຕາກໄວ້ກ່ອນ ມັນຫຼີກລ່ຽງບໍ່ ໄດ້ ສາຍໄຟມັນຊິນັ້ນບໍ່ເນາະ ຄືໃກ້ສາຍໄຟແທ້ເນາະ ວິດຢູ່ບໍ່? ໄດ້ຢູ່ດອກເນາະ ມັນກະ ມັນອາດຈະວິດຢູ່ ພີ່ນ້ອງເອີຍເນາະ ເພາະວ່າຫຼັງມັນກະສູງເຕີບເດ້. ນີ້ຮັກສາດີເດ້ ບາດປະນູເດ້ ບໍ່ ມີສອງໜ້າ ເປັນ ຕົວນີ້ອອກມາເປັນບີເລີຍຕົວນີ້ເນາະ. ໄດ້ຮົ່ມພໍດີເລີຍ ຮົ່ມໃນໂຕເນາະ. ເວລາກະຍືດຍາວພໍສົມຄວນແຫຼະພີ່ນ້ອງເອີຍເນາະ. ເປັນບາງຊັອດເນາະ ເຮົາເຮັດຍິງບາດດຽວ ສຸດຍອດ. ມ້າງເລົ້າໃໝ່ມື້ນີ້ພີ່ນ້ອງເນາະ ມ້າງເລົ້າ ບໍ່ແມ່ນລ້າງ ບໍ່ແມ່ນລ້າງ ບໍ່ ເອີຍ ບໍ່ແມ່ນມ້າງເລົ້າໃໝ່ນະ ມ້າງເລົ້າເກົ່າ. ມ້າງອອກໃຫ້ມັນໂລ່ງ. ຊິເຮັດຫຍັງບັດ? ຮະ? ເຈົ້າກໍບໍ່ໄດ້ຢາກຖາມຂ້ອຍບໍ່ວ່າມ້າງເຮັດຫຍັງອັນນີ້? ເຈົ້າກໍບໍ່ໄດ້ຢາກຖາມຂ້ອຍນີ້ບໍ່? ຂ້ອຍຊິຖາມຕອນນີ້ແລ້ວວ່າ. ຄືບໍ່ເຫັນຖາມຫັ້ນນະ. ເນາະ ຄືບໍ່ເຫັນຖາມກັນວ່າ ມ້າງເຮັດຫຍັງອັນນີ້ນະ? ຫຼືວ່າຮູ້ແລ້ວບໍ່? ບໍ່ຮູ້ໄດ໋ ຮູ້ໄດ໋ ໃຫ້ບໍ່ຖາມຫຍັງອັນນີ້. ຂ້ອຍຮູ້ແລ້ວເນາະ. ເຮົາລໍຄຳຕອບແຕ່ເຈົ້າຊິສະເຫຼີຍ FC ມື້ໃດບັດນີ້ນະ. ບໍ່ ມື້ນີ້ແລ້ວແຫຼະ. ມື້ນີ້ແລ້ວ. ຂ້ອຍຮູ້ຢູ່. ມື້ນີ້ແລ້ວແຫຼະພີ່ນ້ອງເນາະ. ຖ່າຍຄລິບກໍຖາມຜູ້ເຖົ້າແລ້ວ. ຮະ? ເປັນໄດຊະ FC ເພິ່ນຮູ້ແລ້ວບໍ່? ເພິ່ນສົງໄສບໍ່ນີ້? ຮະ? ຄືວ່າຊິເຮັດເຮືອນນ້ອຍອີກບໍ່? ເຮັດເຮືອນນ້ອຍ. ໄດ້ ເອົາແຈ້ງ FC ເລີຍ. ມັນບໍ່ແຫຼດບໍ່? ມັນບໍ່ເຫຼືອມບໍ່? ໄດ້ຢູ່ບໍ່? ພໍດີງາມ ພໍດີງາມ. ງາມແລ້ວ ງາມແລ້ວ. ພີ່ນ້ອງເອີຍເນາະ ສາເຫດທີ່ມ້າງເລົ້າ ພີ່ນ້ອງເອີຍເນາະ ມ້າງເລົ້ານີ້ພໍດີວ່າຈະເຮັດເຮືອນ ພີ່ນ້ອງເອີຍເນາະ. ເຮືອນ. ແມ່ນ ຈະເຮັດເຮືອນຕາມພື້ນທີ່ວ່າຊັ້ນຊະເນາະ. ເອົາຕາມພື້ນທີ່ເລີຍເນາະ. ແມ່ນ ຕາມພື້ນທີ່ ຫາເຮືອນໃນແບບຂອງເຮົານະ. ເຮືອນໃນແບບນະ ບໍ່ຮູ້ວ່າພື້ນທີ່ມັນຈະໄດ້ຕາມມາດຕະຖານຂອງເຮົາບໍ່ນະ ຕາມເຮົາຢາກໄດ້ບໍ່? ເພາະວ່າຕາມໃນແບບນະ ມັນ 6 ຄູນ 7 ເດ້. 6 ຄູນ 7. 6 ຄູນ 7 ແຫຼະ ເຮືອນຕາມໃນແບບນະ 6 ຄູນ 7 ພີ່ນ້ອງເອີຍເນາະ. ຖາມວ່າ ເອົາ ບ່າວແສນເອົາເງິນມາໃສເຮັດເນາະ? ກະພໍດີວ່າຈະແຈ້ງເລີຍພີ່ນ້ອງເນາະ ຈະແຈ້ງ FC ເຮືອນຫຼັງນີ້ນະ ທາງແມ່ຮັກພີ່ນ້ອງເນາະ ທາງແມ່ຮັກບ່າວແສນນີ້ແຫຼະ ເພິ່ນຈະສ້າງໄວ້ຊີ້ນະ ສ້າງໄວ້ມາຢູ່ ມາພັກເຊົາ ແລ້ວກະມາພັກເຊົາລ້ຳເດືອນລ້ຳໃດ ແລ້ວກະແມ່ນກັບໄປຄືເກົ່າຊີ້ນະ ແບບເວລາເພິ່ນມາບ້ານນະ ເພິ່ນຈະມາພັກຢູ່ນີ້ ອາດຈະມາພັກຢູ່ເຮືອນບ່າວແສນນີ້ພີ່ນ້ອງ ແລ້ວກະເພິ່ນຈະເຮັດເຮືອນພໍໄດ້ຢູ່ຊີ້ນະ ກໍບໍ່ໄດ້ວ່າດັງໃຫຍ່ອີ່ຫຼີດອກພີ່ນ້ອງເອີຍເນາະ. ປະມານ ແມ່ນ 6 ຄູນ 7 6 ຄູນ 7 ພີ່ນ້ອງເອີຍ. ແລ້ວກະມູນຄ່າທີ່ວ່າບ້ານທີ່ເຮົາອັນເບິ່ງໃນແບບເນາະ ເພາະວ່າຊິທາງບໍລິສັດເພິ່ນມາເຮັດເດ້. ບໍລິສັດບໍ່? ທາງບໍລິສັດຫວຽດພີ່ນ້ອງເອີຍເນາະ. ຕັ້ງແຕ່ຫຸ່ນຢູ່. ແມ່ນ ເພາະວ່າຕອນນີ້ກະແມ່ນໄດ້ຈອງຫຍັງຮຽບຮ້ອຍແລ້ວ ແລ້ວກະຄຸຍກັນຮຽບຮ້ອຍແລ້ວ ມີແຕ່ວ່າເຮົາມ້າງເລົ້າ ແລ້ວກະລໍເພິ່ນມາວັດແທກ. ສາຍໄຟນີ້ເນາະ. ມັນກະພື້ນຖານມັນກະ ເຮົາກະບໍ່ໄດ້ເອົາຂຶ້ນສູງເດ້ ອາດຈະວິດຢູ່ດອກ. ມາແລ້ວ ມາແລ້ວ. ຄືເອົາຫຼັງຄາບໍ່? ເນາະ. ພີ່ນ້ອງເອີຍ ຍັງເວົ້າຢູ່ຕະຫຼາດ ຍັງມາຫາບໍ່ທັນເລີຍ ຫາຢູ່. ໂດຍ ມູນຄ່າຈະເຮັດ ມູນຄ່າທີ່ວ່າເຮັດເຮືອນນີ້ ຕາມທີ່ເຮົາຄຸຍກັນໄວ້ນະ ແມ່ນເສັດເບິດເລີຍ ແລ້ວລ້າງຕີນຂຶ້ນຢູ່ນະ ແມ່ນມູນຄ່າແມ່ນ 335,000 ບາດ ພີ່ນ້ອງເອີຍເນາະ. ອັນນີ້ຄືແລ້ວ ແລ້ວໄປເລີຍ ມີຫ້ອງນອນ ມີຫ້ອງນອນ ຫ້ອງໂຖງໜຶ່ງ ແລ້ວກະກັບມີລະບຽງໜຶ່ງ ພີ່ນ້ອງເອີຍເນາະ. ປະມານນັ້ນພີ່ນ້ອງເອີຍ ແຕ່ວ່າທາງໃນ ພາຍໃນນີ້ແມ່ນເສັດແລ້ວໄປເລີຍ. ຄືເຮືອນທີ່ວ່າເຮົາແບບໃຫ້ທາງອັນບໍລິສັດມາເຮັດເລີຍຫັ້ນນະພີ່ນ້ອງເອີຍເນາະ ບໍລິສັດຫວຽດເນາະ. FC ຫຼາຍທ່ານບາງຄົນກໍຈະເຫັນຢູ່ດອກ ທີ່ວ່າເພິ່ນໂຄສະນາໃນເພຈຫັ້ນເດ້ ເພິ່ນຫຍັງ ເອື້ອຍຫວຽດຫັ້ນເດ້ພີ່ນ້ອງເອີຍເນາະ. ແລ້ວທາງບໍລິສັດເພິ່ນຈະມາເຮັດໃຫ້ ຕ່ວ່າຕອນນີ້ກໍລໍແຕ່ວ່າເຮົາມ້າງເລົ້າແລ້ວ ແລ້ວເພິ່ນຈະລົງມາວັດແທກ ແລ້ວກໍມາເຮັດສັນຍາ ຈົດສັນຍາອີ່ຫຍັງ ແລ້ວກໍເພິ່ນຊິມາເລີ່ມເຮັດເລີຍ. ເພິ່ນຈະມາຢູ່ສະຖານທີ່ ພີ່ນ້ອງເອີຍເນາະ. ເພິ່ນຈະມາຢູ່ສະຖານທີ່ ເພາະວ່າມັນ ເຂົາຊິວ່າຈັ່ງໃດ ຄຳວ່າຊິຍຸກມາກໍມັນຍຸກບໍ່ໄດ້ເນາະ ມັນແບບວ່າ ມັນກໍກວ້າງເຕີບຫັ້ນນະ. ມັນ 6 ຄູນ 7 ເດ້ 6 ຄູນ 7 ແຕ່ວ່າບ້ານນອກດາວຢູ່ສາຂາສະຫວັນນະເຂດນີ້ກໍມີພີ່ນ້ອງ ແຕ່ວ່າລາຄາມັນກໍແຕກຕ່າງກັນ ເພາະວ່າມັນເປັນບໍລິສັດໄທເດ້ ລາຄາມັນແຕກຕ່າງກັນ. ເພິ່ນມາແລ້ວເພິ່ນປະກອບໃສ່ແລ້ວເນາະ. ອັນນັ້ນນະແມ່ນປະກອບຢູ່ພຸ້ນແຫຼະ ຍົກມາເປັນໂຕເລີຍ ເປັນໂຕເຮືອນເລີຍ. ແຕ່ວ່າລາຄາມັນຈະໜັກກວ່າຊີ້ນະ ກໍເລີຍແບບວ່າເບິ່ງບໍລິສັດນີ້ ບໍລິສັດຫວຽດແຫຼະ ເພິ່ນຈະມາເຮັດໃຫ້ ຕາມທີ່ຄຸຍກັນໄວ້ກັບເພິ່ນ ແລ້ວກໍແມ່ນແລ້ວເບິດເສັດໄປເລີຍ ຢູ່ໃນລາຄາ 335,000 ບາດ ພີ່ນ້ອງເອີຍເນາະ. ແລ້ວກໍມັນຍັງຊິມີເພີ່ມເຕີມອີກຢູ່ ເພາະວ່າແນວພວກເຂົາເຈົ້າແຖມມານະ ມີແຕ່ແອໜ່ວຍໜຶ່ງ ແລ້ວກໍກັບເລື່ອງເຄື່ອງຫ້ອງນ້ຳນັ້ນ ແລ້ວກໍຫ້ອງໂຖງນີ້ບໍ່ມີແອ ແຕ່ວ່າເຮົາອາດຈະໄດ້ຊື້ເພີ່ມໃສ່ຊີ້ນະ ປະມານນັ້ນ ພີ່ນ້ອງເອີຍ. ກໍຊິເຮັດພໍດີຫ້ອງນອນກັບຕິດກັບຫ້ອງນ້ຳ ແລ້ວກໍມີລະບຽງ ກໍປະມານນັ້ນແຫຼະ ພີ່ນ້ອງເອີຍ. ແລ້ວກໍຫ້ອງໂຖງຫ້ອງໜຶ່ງຊີ້ນະ ພໍດີກະທັດລັດ ພີ່ນ້ອງເອີຍ. ຈັ່ງວ່າເບິ່ງພື້ນທີ່ກ່ອນ ຈັ່ງວ່າເນາະ. ແມ່ນ ຂ້ອຍຢ້ານແຈຕົວນັ້ນ ວ່າມັນໄປຊິໄດ້ບໍ່ຕາ ເຮົາຊິລຽງເອົາຢູ່ນະ ຊິລຽງໄປຊິໄດ້ ໄປຕາມຮູບແບບມັນ ຕາມພື້ນທີ່ ເຮົາເຮັດໄປຕາມພື້ນທີ່ ເພາະວ່າພື້ນທີ່ມັນຈຳກັດນະ. ບາດນີ້ນະ ຄື ເອົາບ່ອນເກົ່ານີ້ບໍ່? ຫ້ອງນ້ຳນີ້ກໍຍັງບໍ່ທັນໄດ້ ບ່ອນເກົ່າເລີຍ. ຕອນແລກວ່າຈະປັບຫ້ອງນ້ຳໃໝ່ ວ່າຊິກໍ່ອອກມາພີ້ແຕ່ກີ້ນະ ວ່າຊິກໍ່ອອກມາແມັດໜຶ່ງ ແຕ່ບາດນີ້ເຮົາໄດ້ເຮັດຕົວນີ້ໄດ້ກ່ອນແລ້ວ ກໍຄືຊິເຮັດປົກກະຕິບາດນີ້ຫ້ອງນ້ຳ ຫ້ອງນ້ຳ. ແຕ່ວ່າຄືອັນນີ້ນະເນາະ ເອົາຍັບຈຳກຳແພງເລີຍນະ ກໍຄັກຢູ່ ອັນເອົາໃຫ້ພື້ນທີ່ ເອີ ມັນກໍຈະໄດ້ຍັບໃໝ່ຕົວນີ້ນະ ເນາະ ຈຳກຳແພງເລີຍເນາະ. ເອົາ ເພາະມັນຍັງຊິໄດ້ເຮັດໃໝ່ຢູ່ ຫ້ອງນ້ຳກໍຍັງລໍຊ່າງຢູ່ ພີ່ນ້ອງເອີຍ. ຫ້ອງນ້ຳກໍລໍຊ່າງເພິ່ນມາເຮັດ ເພິ່ນດຳນາ ແຕ່ວ່າເຄື່ອງເຮົາກໍສັ່ງມາແລ້ວ ແຕ່ວ່າຍັງບໍ່ໄດ້ເຮັດ ກໍເລີຍມາເຮັດຕົວນີ້ກ່ອນ. ກໍເລີຍວ່າ ເອົາ ກໍຕິດຕາມເບິ່ງ ພີ່ນ້ອງເອີຍ ວ່າດຽວວ່າແສນຊິຂຶ້ນແບບໃຫ້ເບິ່ງ ພີ່ນ້ອງເອີຍເນາະ. ແຕ່ວ່າຫຼັງຄາມັນນະ ມັນຈະເປັນຊົງນີ້ ແຕ່ວ່າເຮົາປ່ຽນໄດ້ ຫຼັງຄາມັນນະ ປ່ຽນເປັນຊົງໂມເດີນກໍໄດ້ຊີ້ນະ ອີງຕາມເຮົາມັກ ເຮົາສັ່ງເຂົາໄດ້. ຮູບແບບເຮືອນກໍປະມານນັ້ນແຫຼະ ພີ່ນ້ອງເອີຍ ແມ່ນເສັດແລ້ວເບິດເລີຍ. ຄືຢູ່ໃນລາຄາ 335,000 ບາດ ແລ້ວຄືພ້ອມຂຶ້ນຢູ່ເລີຍຊີ້ນະ ປະມານນັ້ນແຫຼະ ພີ່ນ້ອງ. ທາງແມ່ຮັກ ຫຼືວ່າທາງແມ່ຕູ້ອານົນນັ້ນແຫຼະ ພີ່ນ້ອງເອີຍ ເພາະວ່າເພິ່ນມາບ້ານແລ້ວກະ ເພາະວ່າເພິ່ນຊິມາໄວໆນີ້ເດ້ ພີ່ນ້ອງ ປະມານເດືອນ 9 ເນາະ ຊ່ວງເດືອນ 9 ແລ້ວເພິ່ນຈະມາ ແລ້ວກະເຮົາຕ້ອງເຮັດໃຫ້ມັນແລ້ວ ແລ້ວກ່ອນເພິ່ນມາຊີ້ນະ. ໄປຢູ່ບໍລິສັດ ເອີ ແມ່ນໆ ວ່າເພິ່ນປະເມີນໃຫ້ນະ 30 ມື້ຫາ 46 ວັນ 45 ວັນ ປະມານນີ້ ໄວ ຫຼັງຈາກທີ່ເຮົາຈົດສັນຍາຫຍັງກັນຮຽບຮ້ອຍແລ້ວກະ ເພິ່ນກໍຈະເລີ່ມລົງມາເຮັດເລີຍ ບາດນີ້ນະ ປະມານນັ້ນ ພີ່ນ້ອງເອີຍ. ອາຈານວ່າຢາກເບິ່ງ ໃຫ້ເຂົາມາເບິ່ງພື້ນທີ່ກ່ອນ. ຄືເດີ່ນວ່າແຊນກໍຢູ່ທາງນອກກໍມີຢູ່ ພີ່ນ້ອງ ແຕ່ວ່າທາງແມ່ລາວບໍ່ຢາກໄປຢູ່ໄກຊີ້ນະ ຢາກຢູ່ໃກ້ໆເຮົາໂລດຊີ້ນະ. ຢາກຢູ່ໃກ້ໆຊີ້ເລີຍນະ ແບບວ່າບໍ່ຢາກໄປຢູ່ ມັນຢູ່ເດີ່ນທາງນອກກໍມີ ແຕ່ວ່າມັນພື້ນທີ່ຕົວນັ້ນມັນກໍຈະກວ້າງຢູ່ ແຕ່ວ່າເພິ່ນຢາກຢູ່ນີ້ຊີ້ນະ ເຮົາກໍບໍ່ໄດ້ເຮັດໃຫຍ່ເດ້ ເຮັດພໍດີແບບພໍດີຢູ່ວ່າຊັ້ນຊະ. ເມືອງນຳລູກນຳຫຼານ ແມ່ນ ເວລາເພິ່ນກໍມາຢູ່ສະເພາະຊ່ວງເວລາທີ່ວ່າທາງແມ່ເພິ່ນມາຫັ້ນແຫຼະເນາະ ແລ້ວກໍເພິ່ນກໍຈະ ເວລາເພິ່ນກໍກັບ ແລ້ວກໍມື້ໃດບັດເພິ່ນມາ ເພິ່ນກໍມາຢູ່ຄືເກົ່າຊີ້ນະ ພີ່ນ້ອງເອີຍເນາະ. ໃຫ້ທາງບໍ່ແຊນກໍດູແລຫຍັງໄວ້ໃຫ້ເນາະ. ເພິ່ນກໍຢາກຢູ່ໃກ້ຫັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນທາງພໍ່ກັບແມ່ຫຼາຍໆເນາະ ທີ່ວ່າເຮັດເຮືອນເຮັດຊານໄວ້ ພີ່ນ້ອງເອີຍ. ຕອນແລກກໍຄິດວ່າຊິມາຢູ່ເຮືອນບໍ່ແຊນເນາະ ເພິ່ນກໍເວົ້າກັນຫຼາຍຢ່າງຫຼາຍແນວ ຄຸຍກັນຢູ່ ພີ່ນ້ອງເອີຍເນາະ. ພໍດີມັນກໍ ເພິ່ນບໍ່ຢາກອັນນັ້ນນຳເສຍ ແຕ່ວ່າທາງບໍ່ແຊນນັ້ນໃດໆກໍໄດ້ວ່າຊັ້ນນະ. ອັນນີ້ກໍຄືຕາມໃຈທາງແມ່ເພິ່ນ ພີ່ນ້ອງເອີຍເນາະ. ເພິ່ນວ່າເຮັດແບບນີ້ກໍເຮັດໄປຕາມທາງແມ່ເພິ່ນ ເພິ່ນບອກຕາມຈຸດປະສົງທາງແມ່ເພິ່ນນະ. ວ່າແລ້ວກໍທາງບໍ່ແຊນກໍໄດ້ເນາະ. ແລ້ວກໍຕິດຕາມເບິ່ງວ່າຊິເປັນຮູບແບບໃດ ພີ່ນ້ອງເອີຍ. ເວົ້າຊື່ມັນບໍ່ໄດ້ເດ້ເນາະ. ຖ້າລຸ້ນເບິ່ງເນາະ. ໄດ້ເຫັນພາບນຳກັນ ພີ່ນ້ອງເອີຍ. ພາບນຳກັນ. ປະມານນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກໍຂອບໃຈເບິດທຸກຄົນມື້ນີ້ເນາະ ມາຊ່ອຍ ພີ່ນ້ອງເອີຍ. ຂົນໄມ້ຂົນຕອກຊ່ອຍ ແຕ່ລະຜູ້ແຕ່ລະຄົນກໍຍາກວຽກຍາກງານ ແຕ່ວ່າກໍສະຫຼະເວລາມາ. ໃຄຍັງລືມຢູ່ ຂໍອະນຸຍາດນຳນີ້ນະ. ອໍ ຍັງນະ ເປັນຫຍັງນະ? ຮອຍບາກ. ໂອ້ຍ ລົດເອີຍວ່າ ຮອຍຫຼາຍເນາະ ນາເຈົ້າເນາະ. ໂອ້ ເອື້ອຍຂ້ອຍເກັບໄດ້ສອງຖັງວ່ານີ້ ສອງຖັງສີ່ນ້ອຍນະ. ຫຼາຍດີ ຕົ້ມກໍມັນບໍ່ໄຫວ ມັນເລື້ອຍແຫຼະ. ໄດ້ກິນໄວຕິ. ກັບບັດນີ້ເຂົາເຈົ້າບັດສີດຢາສີດຫຍັງ ເຮົາບໍ່ກ້າກິນເນາະ ປານໃດ. ໂດຍ. ແຕ່ໂຕໃດ ເອົາ ພີ່ນ້ອງເອີຍ ເອົ້າ ເຈົ້າວ່າຝົນຊິຕົກຈັກມື້ນີ້ກະເນາະ. ເອົາເລີຍມື້ນີ້ນະ ຊ່ວງນີ້ນະ ນີ້ຊ່ວງຂວບເກົ່ານີ້. ຊ່ວງຕອນແລງໆ ບ່າຍໆ ເນາະ. ຕົກໂລດ. ໂຕ ຊັ້ນນີ້ບໍ່ຈິດໄດ້ໄວ້ໃສນີ້ເນາະ. ໂອ້ຍ ຖືມາກັບເມຍເພິ່ນມີແລ້ວດອກ ດຽວຍາມນີ້ກໍ ໄປໃສ່ພີ່ນ້ອງເອີຍ ຮະ ຊິໄດ້ບໍ່? ພີ່ນ້ອງເອີຍ ເອົາ ພີ່ນ້ອງ ຈັ່ງປຶງ ມາອີກຮອບນີ້ກໍມາໃຫ້ຜູ້ ທາງນີ້ຖ່າຍແບກນະ ທາງນີ້ເນາະ. ວ່າດຳໄຮ່ດຳນາແລ້ວໃກ້ຊິເອົາເຂົ້າມາຍາມນັ້ນນະ ຊິມາເຮັດປີໄປ ບໍ່ ເຮືອນ ຂະໜາດເຮືອນນະ ມັນ ຂະໜາດເຮືອນນະ 6 ຄູນ 7 ເດ້ 6 ຄູນ 7 ນີ້ມັນຈະໄດ້ບໍ່? 6 ຄູນ 7 ໄດ້ບໍ່? ໄດ້ຢູ່. ເຮົາກໍເຮັດ ເຮົາກໍແທກໄປຕາມສະຖານທີ່ມັນເນາະ. ເຈັດໄປທາງນີ້ເດ້. ເຮົາຕ້ອງສະດຽງເອົາ. ເອີ ເຈັດໄປທາງນີ້ໄດ້ຢູ່. ເພາະວ່າເຮົາເຮັດສະດຽງທີ່ຢູ່ແລ້ວ ແຕ່ເຮົາກໍຫັນໜ້າມາເບິ່ງທາງຢູ່ແລ້ວ ວ່າໜ້າເຮືອນນະ. 6 ຄູນ 7 ໄດ້ຢູ່ແລ້ວ. 6 ຄູນ 7. ເພາະທາງນີ້ 6 ອັນນີ້ 7. ໃຫ້ຍາວຊິເດ້ ຕັ້ງຍາວໄປພີ້ຕິ. ທາງນີ້ 6 ທາງນີ້ນະ ທາງກວ້າງມັນນະ 6. ເພາະວ່າເພິ່ນໄດ້ຫຼັງຄາ ເພາະວ່າມັນ ຫຼັງຄາມັນນະ ມັນມີສອງແບບໃຫ້ເຮົາເລືອກ. ເຮົາຈະເອົາຊົງແບບນີ້ກໍໄດ້ ຫຼືວ່າຊົງແບບໂມເດີນແບບນີ້ກໍໄດ້. ຫາກຊິວ່າຊິເອົາຊົງໂມເດີນແບບນີ້ ໃຫ້ມັນເປັນຊີ້ໂລດ ໃຫ້ມັນເຂົ້າກັບທາງເລີຍນະ. ມຸງໄປຊີ້ເລີຍ ມັນຈັ່ງເຂົ້າກັບທາງເນາະ. ໂອ້ ມຸດໄປ ແມ່ນແຫຼະ ມຸດໄວ ມຸດຄັກແທ້ນີ້ນະ. ບໍ່ ຂອງແທ້ເດ້ເນາະ. ໂອ້ ຝົນຊິຕົກເດ້ ມຸດອອກນີ້. ໝໍກໍລໍເບິ່ງແລ້ວ. ອອກມາ ມາກັນດີໆຕິ. ໂຕນີ້ຢ່າໄປຖາມເດີ ໂຕນີ້. ມັນເອົາເນາະ. ໂອ້ໂຫ ເອົາ ພີ່ນ້ອງເອີຍ ທາງບ່າວແສງກໍຈະຂໍຕົວຄລິບກ່ອນ ດຽວຊິຊ່ອຍວຽກເພິ່ນກ່ອນບາດນີ້ເນາະ. ເພາະເພິ່ນກໍມ້າງຜາອອກແລ້ວ ແລ້ວກໍມ້າງເພື່ອຈະອອກເປັນຊິ້ນເປັນສ່ວນໄປເລື້ອຍໆຫັ້ນແຫຼະ ພີ່ນ້ອງເອີຍ. ໄປ ດຽວເຮົາຈະອັນນັ້ນກ່ອນ ອັນນ້ຳອັນນັ້ນໃຫ້ເພິ່ນກິນບໍ່ ນ້ຳພວກອັນເອັມຮ້ອຍເອັມຫຍັງຫັ້ນແຫຼະ ໃຫ້ແລ້ວບໍ່? ຍັງບໍ່ໄດ້ນະ ຕູ້ໝອນຕູ້ຫຍັງ. ດຽວຊິບອກໃຫ້ແມ່ນຸ່ນມາໃຫ້. ໂດຍ ໂດຍ ໄປຊະ ດຽວຊິຂໍຕົວຈົບຄລິບກ່ອນ ພີ່ນ້ອງເນາະ. ຈັ່ງໃດກໍຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ແລ້ວກໍທີ່ວ່າເຂົ້າມາຕິດຕາມຮັບຊົມເນາະ. ຄວາມເຈັບບໍ່ໄດ້ ຄວາມໄຂ້ຢ່າສູ່ມີ ພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ວ່າຊິເປັນແນວໃດ. ກໍພື້ນທີ່ມັນກໍຄ່ອນຂ້າງຈະ ອັນ ຈຳກັດແດ່ພີ່ນ້ອງເອີຍ ເພາະວ່າຊົງດິນມັນຈະເປັນແບບວ່າມັນເປັນຫຼ່ຽມ ມັນຈະເປັນຊົງຫຼ່ຽມພີ່ນ້ອງເອີຍ. ອັນນີ້ມັນເປັນຫ້ອງນ້ຳຊີ້ນະ ຫ້ອງນ້ຳກໍຈະແກ້ໄຂໃໝ່ຢູ່. ໄປຈັ່ງໃດກໍ ທາງບ່າວແສນຈະຂໍຕົວໄປກ່ອນພີ່ນ້ອງ. ທາງແມ່ເພິ່ນກໍຢາກເຮັດໄວ້ເນາະ ພໍດີເວລາເພິ່ນມາລາວກໍເພິ່ນກໍໄດ້ມາຢູ່ມາເຊົາສະດວກສະບາຍຊີ້ນະ ບໍ່ຕ້ອງໄດ້ໄປເຊົ່າບ້ານພັກບ້ານຫຍັງຊີ້ນະພີ່ນ້ອງ. ເພິ່ນກໍຢາກມາປຸກຢູ່ໃກ້ກັບນີ້ແຫຼະພີ່ນ້ອງເອີຍ ຢູ່ໃກ້ກັບ ແລ້ວກໍແມ່ນສັງກະສີຊຸມກ່ອນເດ້. ນີ້ບໍ່ໄດ້ ດຽວນີ້ບໍ່ໄດ້ດອກ. ສັງກະສີເກົ່າກັບສັງກະສີໃໝ່ ເລືອກສັງກະສີເກົ່າລຸ້ນຕະກີ້ດີກວ່າ ຈະທົນກວ່າເນາະ. ໄປຊະພີ່ນ້ອງເອີຍ ຂໍຕົວລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມ້າງອອກກັບຈ້າງປ້າງໂລດເນາະ. ເອົາ ສະບາຍດີພີ່ນ້ອງເອີຍ.